ະສວຍຂອງລູກສາວພະຍາ. ຕຳນານຮັກບ່າວນາກກັບລູກສາວພະຍາ. ເຫິງນານມາແລ້ວ ຍັງມີເມືອງງາມເມືອງໜຶ່ງ ຕັ້ງຢູ່ແຄມແມ່ນ້ຳໃຫຍ່. ໃນເມືອງມີພະຍາອົງໜຶ່ງເປັນເຈົ້າປົກຄອງ. ພະຍາມີລູກສາວຄົນໜຶ່ງ ຊຶ່ງເປັນຜູ້ມີຮູບໂສມງົດງາມ ຫາຜູ້ປຽບປານບໍ່ໄດ້. ນອກຈາກມີຄວາມງາມເປັນເລີດແລ້ວ, ລູກສາວພະຍາຍັງມີສີໄມ້ລາຍມືເປັນເອກໃນການຕ່ຳຫູກ ແລະ ມີຄວາມປານີດ, ມີຄວາມສາມາດໃນການປະດິດດອກລາຍໄດ້ຢ່າງວິຈິດພິດສະດານ. ຊື່ສຽງຂອງລູກສາວພະຍາໂດ່ງດັງໄປທົ່ວທຸກທິດ, ຈົນເຮັດໃຫ້ຊາຍໜຸ່ມທັງຫຼາຍໃຝ່ປອງຢາກໄດ້ເຈົ້າຍິງມາເປັນຄູ່ຄອງ. ເລື່ອງນີ້ຊ່າລືໄປເຖິງຫູຂອງບ່າວເງືອກ ລູກຊາຍພະຍານາກເມືອງບາດານໃນແມ່ນ້ຳໃຫຍ່. ບ່າວເງືອກອົດບໍ່ລົນທົນບໍ່ໄດ້ ຢາກຈະເຫັນໜ້າລູກສາວພະຍາ ຈຶ່ງແປງຕົວເອງເປັນໄກ່ພູຂາວຫອນແດງຂຶ້ນມາຈອບເບິ່ງ. ເມື່ອບ່າວເງືອກໄດ້ເຫັນລູກສາວພະຍາ ກໍເກີດຄວາມມັກຮັກ ແລະ ຢາກໄດ້ເຈົ້າຍິງໄປເປັນເມຍ. ບ່າວເງືອກກິນບໍ່ໄດ້ນອນບໍ່ຫຼັບ, ແຕ່ລະມື້ຕ້ອງໄດ້ແປງຕົວເປັນໄກ່ພູຂາວຫອນແດງ ຂຶ້ນມາຫຼິ້ນຢູ່ໃກ້ກັບເຈົ້າຍິງທີ່ກຳລັງຕ່ຳຫູກຢູ່ກ້ອງຕະລ່າງ. ຢູ່ມາວັນໜຶ່ງ, ຂະນະທີ່ເຈົ້າຍິງຕ່ຳຫູກຢູ່, ໄກ່ພູຂາວຫອນແດງກໍຍ່າງເຂົ້າໄປໃກ້ໆ, ໃຊ້ສົບແຫຼມແຂງແຮງຈິກເອົາກະສວຍຈາກມືຂອງເຈົ້າຍິງແລ້ວແລ່ນໜີໄປ. ເຈົ້າຍິງແລ່ນນຳໄກ່ ແລະ ເສັ້ນໄໝທີ່ມາຍຈາກກະສວຍຂອງຕົນໄປເຖິງແຄມແມ່ນ້ຳ. ແຕ່ກະສວຍກໍບໍ່ຢຸດຢູ່ທີ່ນັ້ນ, ຍັງລອຍໄປຕໍ່ຈົນເຖິງກາງແມ່ນ້ຳ. ເຈົ້າຍິງຈຶ່ງລອຍນຳ ແລະ ດຳດິ່ງລົງໄປພື້ນນ້ຳ, ເຫັນກະສວຍຕົກລົງໄປໃນຮູໃຫຍ່ຮູໜຶ່ງ. ເຈົ້າຍິງນຳເສັ້ນໄໝ ແລະ ກະສວຍເຂົ້າໄປໃນຮູເລິກລົງ ເລິກລົງ ຈົນຮອດເມືອງບາດານ. ສ່ວນບ່າວເງືອກຍ້ອນຄວາມຮັກ ແລະ ຕ້ອງການລູກສາວພະຍາມາເປັນເມຍ ຈຶ່ງໄດ້ແປງຕົວເອງເປັນຊາຍໜຸ່ມຮູບງາມເຂົ້າໄປຫາ ແລະ ວິງວອນໃຫ້ຊາວເງືອກທັງຫຼາຍແປງຕົວເປັນມະນຸດນຳ. ເມື່ອລູກສາວພະຍາໄດ້ພົບກັບຊາຍໜຸ່ມຮູບງາມ ກໍເກີດຄວາມມັກຮັກ ແລະ ຍິນດີເປັນຄູ່ຊີວິດ, ເຖິງຮູ້ວ່າຊາຍໜຸ່ມເປັນເງືອກ. ແມ່ນວ່າລູກສາວພະຍາຮັກ ແລະ ຕົກລົງເປັນເມຍຂອງບ່າວເງືອກກໍຕາມ, ແຕ່ໃນຈິດໃຈຂອງນາງກໍຍັງຄິດຮອດພໍ່ ແລະ ບ້ານເມືອງຂອງຕົນ ແລະ ຢາກກັບເມືອຢາມບ້ານ. ອີກອັນໜຶ່ງ, ຄັນຈະໃຫ້ຜົວຂຶ້ນເມືອຢູ່ນຳໃນເມືອງ ກໍບໍ່ສາມາດເຮັດໄດ້ ເພາະເປັນເງືອກບໍ່ຮ່ອນຢູ່ນຳຄົນ. ບ່າວເງືອກ ແລະ ສາວພະຍາ ໂສກເສົ້າເຫງົາໃຈ ແລະ ຮ້ອງໄຫ້ໃສ່ກັນສາມມື້ສາມຄືນ, ນ້ຳຕາຂອງທັງສອງໄຫຼຫຼັ່ງລົງແມ່ນ້ຳ ແລະ ກາຍເປັນນ້ຳນອງເກືອບລົ້ນຝັ່ງຖ້ວມເມືອງພະຍາ. ເຫັນເປັນເຊັ່ນນັ້ນ, ຊາວເມືອງບາດານກໍເກີດຄວາມສົງສານໃນຄວາມຮັກຂອງທັງສອງ, ຈຶ່ງຄິດຊ່ວຍ. ພວກເງືອກພາກັນໄປຊອກເອົາກວາງຕົວໜຶ່ງມາ ແລ້ວເສກໃຫ້ເປັນລູກສາວພະຍາ ເພື່ອໃຫ້ກັບໄປຢູ່ເມືອງນຳພໍ່ແທນ. ແຕ່ຕໍ່ມາບໍ່ນານ, ລູກສາວພະຍາທີ່ຖືກເສກມາຈາກກວາງນັ້ນກໍລົ້ມປ່ວຍ ແລະ ຕາຍໄປ. ລູກສາວພະຍາທີ່ແທ້ຈິງຢູ່ເມືອງບາດານກັບຜົວເງືອກ ຮູ້ຂ່າວວ່າພໍ່ໂສກເສົ້າຍ້ອນຄິດວ່າລູກສາວຕາຍ ກໍຍິ່ງຄິດຮອດ ແລະ ສົງສານພໍ່ແຮງກ່ອນເກົ່າ, ຈຶ່ງອ້ອນວອນໃຫ້ຜົວພາຂຶ້ນໄປຢາມເມືອງ. ບ່າວເງືອກ ຂີນຄຳຂໍຮ້ອງຂອງເມຍບໍ່ໄດ້, ຈຶ່ງໄດ້ນຳຂະບວນແປງຕົວເປັນມະນຸດ ຂຶ້ນໄປຢາມພໍ່ພະຍາ. ເມື່ອມາຮອດເມືອງ, ລູກສາວພະຍາກໍເລົ່າຄວາມຈິງໃຫ້ພໍ່ຟັງທຸກປະການ. ພໍ່ພະຍາດີໃຈທີ່ຮູ້ວ່າລູກສາວຂອງຕົນບໍ່ທັນຕາຍ. ເຖິງວ່າຈະເປັນເມຍຂອງເງືອກກໍບໍ່ໄດ້ຂັດຂ້ອງໝອງໃຈ, ດັ່ງນັ້ນຈຶ່ງໄດ້ຈັດພິທີສະຫຼອງກັນຂຶ້ນຢ່າງໃຫຍ່ໂຕມະໂຫລານ. ມີການຈັດອາຫານຢ່າງມາກມາຍ, ແຕ່ໃນຂະນະທີ່ກຳລັງແຕ່ງກິນຢູ່ນັ້ນ, ຊາວບ້ານຈຳນວນໜຶ່ງພາກັນຈີ່ໝາກເຜັດ ແລະ ຫົວຫອມ, ເຮັດໃຫ້ກິ່ນອາຍຂອງໝາກເຜັດປິວເຂົ້າດັງເຂົ້າຕາຂອງຊາວເງືອກ. ຊາວເງືອກທົນຄວາມແສບຮ້ອນຂອງອາຍໝາກເຜັດບໍ່ໄດ້, ຈຶ່ງຂໍພາລູກພະຍາ ແລະ ທ້າວນາກກັບຄືນເມືອງບາດານ ແລະ ຢູ່ຮ່ວມກັນຢ່າງມີຄວາມສຸກນັບແຕ່ນັ້ນເປັນຕົ້ນມາ. ແຕ່ປາງນັ້ນມາ ເມື່ອເວລາໃດທີ່ເກີດພາຍຸລົມແຮງພັດບ້ານພັດເຮືອນ, ຊາວບ້ານມັກເຂົ້າໃຈວ່າເງືອກກຳລັງໃຈຮ້າຍ ແລະ ສະແດງລິດເດດອອກມາ, ຈຶ່ງພາກັນຈູດໝາກເຜັດໃຫ້ເກີດອາຍຂິວ, ໂດຍເຊື່ອວ່າອາຍນັ້ນຈະເຮັດໃຫ້ເງືອກແສບຕາ ແລະ ຫຼົບໜີໄປທາງອື່ນ, ຟ້າຝົນລົມແຮງຈຶ່ງຄ່ອຍອ່ອນລົງ.